ເດ້ ໂດຍ ສະບາຍດີກ່ອນເນາະ. ສະບາຍດີ ນ້ອງອາດິງແມ່ນລະວະ? ໂດຍ. ເປັນແນວໃດມື້ນີ້ ຄືວ່າຢາກອອກມາຖ່າຍຄລິບອີກຫັ້ນນະນ້ອງລະ? ລາຍເກົ່າເຮົາມັນຫຼົບ. ສົນໃຈ ອອກມາຊີ້ແຈງ ອອກມາແຈ້ງໃຫ້ FC ໄດ້ຮູ້ເນາະ. ແຕ່ວ່າສະຖານະຂອງນ້ອງນີ້ຍັງໂສດບໍ່? ໂສດ. ໂສດແທ້ບໍ່? ອອກມາມື້ນີ້ນະ ຄືອອກມາຊີ້ແຈງຊື່ໆບໍ່ ຫຼືຊິອອກມາເປີດໃຈເລີຍນີ້ນະ? ທັງສອງ. ທັງສອງເລີຍ. ທັງສອງ. ຂໍກັບຜູ້ສາວອີ່ຫຍັງອະ? ແມງມີ ແມງມີຫຼາຍຊ່ວງນີ້ເນາະ. ອາກາດຮ້ອນຊ່ວງນີ້ເດ້. ໜ້າຝົນເດ້. ໂດຍ ສະບາຍດີກ່ອນເນາະ. ສະບາຍດີ ສະບາຍດີ ທາງຜູ້ສາວໂສດເນາະ. ໂດຍ ທາງ FC ເພິ່ນກໍຄືຊິຄຸ້ນເຄີຍແລ້ວລະເນາະ. ນ້ອງອາດິງແມ່ນລະວະ? ໂດຍ. ດົນນານເຕີບທີ່ວ່າທາງເອື້ອຍກໍບໍ່ໄດ້ແວະວຽນມາຫາເນາະ. ໂດຍ. ເປັນແນວໃດມື້ນີ້ ຄືວ່າຢາກອອກມາຖ່າຍຄລິບອີກຫັ້ນນະນ້ອງລະ? ລາຍເກົ່າເຮົາມັນຫຼົບ. ສົນໃຈ ອອກມາຊີ້ແຈງ ອອກມາແຈ້ງໃຫ້ FC ໄດ້ຮູ້ເນາະ. ແມ່ນ. ໂອ້ ຄືຕອນນີ້ດິນລາຍໃໝ່ແລ້ວບໍ່? ແມ່ນ. ໂອ້ ເປັນໃດ ຫຼັງຈາກລາຍມາຫຼິ້ນບໍ່ໄດ້ແລ້ວ ບໍ່ມີຄົນລົມຄົນຄຸຍບໍ່ບັດນີ້? ບໍ່ມີ. ໂອ້ ແຕ່ວ່າກ່ອນລາຍຈະມີບັນຫານີ້ມີຢູ່ແມ່ນບໍ່? ກໍມີຢູ່. ໂດຍ ໂດຍ ກໍໄດ້ວ່າຕ້ອງໃຫ້ບອກ FC ເພິ່ນໃໝ່ເນາະ. ແມ່ນ. ບາງທີຄົນທີ່ຄຸຍຢູ່ເພິ່ນອາດຊິຄິດວ່າ ທາງນ້ອງອາດິງໄປໃສເດ້ເນາະ. ແມ່ນ. ກໍພໍດີໄດ້ລະທຸກຄົນເດ້. ຄລິບນີ້ກໍຄືທາງນ້ອງເພິ່ນກໍອອກມາຊີ້ແຈງ ຫຼືວ່າບອກຂ່າວດີຫັ້ນແຫຼະເນາະ. ໂດຍ. ແຕ່ວ່າສະຖານະຂອງນ້ອງນີ້ຍັງໂສດບໍ່? ໂສດ. ໂສດແທ້ບໍ່? ແທ້. ຄົນທີ່ເຄີຍຄຸຍກັນໄດ້ຊັ້ນ ຢູ່ໃນລະຫວ່າງໃດຊັ້ນນະ? ກຳລັງຄຸຍກັນ ກໍຄຸຍ ກຳລັງຄຸຍກັນໄປແລ້ວ ຕື່ນມື້ເຊົ້າມາລາຍເຮົາເຂົ້າບໍ່ໄດ້ຫັ້ນນະ. ເປັນໄດ້ຈັກມື້ແລ້ວ? ແຕ່ດົນລະ 2-3 ທິດນີ້ລະ. ໂອ້ ດົນເຕີບເດ້ນີ້ນະ. ຫາກໍອອກມາບອກ FC ເພິ່ນ. ແມ່ນ. ອອກມາມື້ນີ້ນະ ຄືອອກມາຊີ້ແຈງຊື່ໆບໍ່ ຫຼືຊິອອກມາເປີດໃຈເລີຍນີ້ນະ? ທັງສອງ. ທັງສອງເລີຍ. ທັງສອງຊະເນາະ. ເພາະວ່າຍັງໂສດຢູ່ເນາະ. ກໍຍັງເປີດໃຈຢູ່. ໂດຍ. ໂດຍ ໂດຍ ອ່ະ ກໍຕາມນັ້ນແຫຼະທຸກຄົນເນາະ. ກໍເພິ່ນອອກມາໃນມື້ນີ້ກໍແຈ້ງທາງ FC ເກົ່າ ແລ້ວກໍຍັງຕ້ອນຮັບ FC ໃໝ່ຢູ່ເນາະ. ໂດຍ. ໂດຍ ໂດຍ ຜູ້ບ່າວຜູ້ແພ້ວຊິເຂົ້າມາໂອ້ມາລົມນີ້ນະ ອາຍຸເພິ່ນປະມານເທົ່າໃດນ້ອງລະ? ກໍຄືເກົ່າຫັ້ນແຫຼະ. ຄືເກົ່າບໍ່? ແມ່ນ. ລອງບອກສັກໜ້ອຍເພື່ອ FC ຄົນໃໝ່. ແມ່ນ ຈຳບໍ່ໄດ້ເດ້ເນາະ. ອັນນີ້ຄືເຮົາຖາມໃຫ້ FC ຄົນໃໝ່ເດ້ນີ້. ກໍ 30 ຂຶ້ນໄປ. 30 ຂຶ້ນໄປ. 30 ຂຶ້ນໄປ. ໂອ້ ພໍຮ້າງພໍໝ້າຍອີ່ຫຍັງໄດ້ຄືເກົ່າ ລົມໄດ້ຄືເກົ່າບໍ່? ໂດຍ. ນ້ອງອາຍຸເທົ່າໃດແລ້ວເກາະ? 21 ປີ. 21 ປີເນາະ. ແຕ່ວ່າຍັງບໍ່ເຄີຍມີຄອບຄົວເນາະນ້ອງລະ? ຍັງ. ຜູ້ບ່າວຊິເຂົ້າມາໂອ້ມາລົມນຳນີ້ ເພິ່ນເຄີຍມີອະດີດມາກ່ອນເດ້ຊະ? ກໍລອງມາລົມກັນເບິ່ງ. ທາງນ້ອງກໍມັກຮັກ ຄິດວ່າຊິມັກເພິ່ນໄດ້ຢູ່ບໍ່ນ້ອງລະ? ມັນຈະຂຶ້ນຢູ່ກັບເຮົາລົມກັນຫັ້ນນະ. ໂອ້ ແບບວ່າການສື່ສານຂອງເຮົານີ້ມັນຈະຕົງກັນບໍ່? ໂດຍ ແມ່ນບໍ່? ໂດຍ ໂດຍ ບໍ່ແນ່ເດ້ເນາະ ເພື່ອເຮົາລົມເຂົ້າໃຈກັນເນາະ. ແມ່ນ. ຄັນວ່າເພິ່ນແບບມີລູກສອງສາມຄົນແບບນີ້ກໍບໍ່ໄດ້ຕິບໍ່? ກໍຈັກຊິວ່າແນວໃດ ກໍລອງທັກມາລົມ ຄັນລົມກັນບໍ່ ອີ່ຫຍັງບໍ່ໜ້າບໍ່ໃນກັນ ບອກກັນ. ບາງເທື່ອລົມກັນໄປແບບງຽບ. ມີຢູ່ບໍ່ແບບນີ້ກະ? ມີ. ໂອ້ ນ້ອງບໍ່ງຽບ ຫຼືວ່າທາງອັນເພິ່ນງຽບ? ເຂົາງຽບ. ໂອ້. ໂອ້ ທາງຜູ້ບ່າວງຽບໄປ. ແມ່ນ. ແບບເພິ່ນບໍ່ໄດ້ບອກຫຍັງບໍ່ ກ່ອນຊິງຽບແບບນີ້ຫັ້ນນະ? ແຕ່ວ່າງຽບໄປເລີຍ. ໂອ້ ບໍ່ເຊື່ອ ບໍ່ບອກບໍ່ກ່າວຫຍັງເນາະ. ແມ່ນ. ກໍເລີຍງົງເດ້ເນາະ. ແມ່ນ. ວ່າຈັກເພິ່ນເປັນຫຍັງຄືບໍ່ບອກເຮົາແດ່. ແຕ່ເພິ່ນກໍເປັນຜູ້ໃຫຍ່ຢູ່ບໍ່? ແມ່ນ ເປັນຜູ້ໃຫຍ່. ອາຍຸຫຼາຍກວ່າ. ອາຍຸຫຼາຍກວ່າແລ້ວເນາະ. ແມ່ນ. ກໍມີແຕ່ວ່າຕໍ່ໄປນີ້ກະ ສົມມຸດວ່າບໍ່ມັກບໍ່ຮັກກະໃຫ້ບອກກັນດີໆເນາະ. ແມ່ນ ໃຫ້ບອກກັນ ຫຼືວ່າ ອ້າຍບໍ່ລົມຕໍ່ເດີ ອີ່ຫຍັງແບບນີ້ກໍວ່າກັນໄປເນາະ. ໂດຍ. ເຮົາຊິໄດ້ແບບບໍ່ມີຄວາມຫວັງຫັ້ນນະນ້ອງລະ. ຄົນທີ່ວ່າເຄີຍໂອ້ເຄີຍລົມກັນ ຢູ່ໆກໍງຽບໄປ ມັນກະຮູ້ສຶກໃຈຫາຍຢູ່ເດ້ເນາະ. ແມ່ນ. ໂດຍ. ຕັ້ງແຕ່ນ້ອງອາລິງເປີດໃຈມານີ້ເນາະ ເຄີຍມີບໍ່ຜູ້ຊາຍທີ່ແບບນ້ອງອາລິງມັກຮັກແຮງອີ່ຫຼີນີ້? ກໍເຄີຍມີຢູ່ຕອນນັ້ນ. ເຄີຍມີຢູ່ ກໍລົມກັນຢູ່ ມາກໍລົມກັນດົນໆ ປະມານ 2-3 ເດືອນ ຊ່ວງໜຶ່ງເຮົາງຽບເດ້ ເຮົາເລີຍແບບນັ້ນ ໂດຍໆ ເພິ່ນກໍງຽບໄປເລີຍນະ. ໂອ້. ເຄີຍມີຢູ່ເນາະ. ແມ່ນ ເຄີຍມີຊ່ວງໜຶ່ງທີ່ວ່າງຽບ ບໍ່ໄດ້ອອກມາເປີດໃຈ ແລ້ວກໍເຮົາກໍອອກມາເປີດໃຈໃໝ່. ໂອ້. ກໍຄືລົມກັບເພິ່ນຢູ່. ໂດຍ. ໂອ້. ແຕ່ຖ້າແບບ ນະ ປັດຈຸບັນນີ້ເນາະ ຄົນຄົນນັ້ນນີ້ເພິ່ນຕິດຕໍ່ມາຫານ້ອງອາລິງໃໝ່ນີ້ ນ້ອງອາລິງຍັງຊິເປີດຮັບເພິ່ນຢູ່ບໍ່? ກໍບໍ່ຮູ້ຄືກັນ ກໍລອງທັກມາເບິ່ງ. ຍັງບອກບໍ່ໄດ້ບໍ່? ໂດຍ. ເພາະວ່າຍັງບໍ່ໝັ້ນໃຈຕົວເອງບໍ່ຈັກນີ້. ແມ່ນ ບໍ່ໝັ້ນໃຈເຂົານຳ. ບໍ່ໝັ້ນໃຈເຂົານຳເນາະ. ແບບຄົນທີ່ເຮົາເຄີຍລົມ ເຮົາເຄີຍມັກເຄີຍຮັກເນາະ. ແມ່ນ. ມັນງຽບ ງຽບຫາຍກັນໄປແຫຼະ ຫ້ວຍ ຄວາມຮູ້ສຶກມັນຈະບໍ່ຄືເກົ່າເນາະ. ແມ່ນ. ໂດຍ ໂດຍ ໂດຍ. ໂດຍ. ບາງທີເພິ່ນອາດຊິບອກສາເຫດເນາະ ວ່າເປັນຫຍັງຄືງຽບໄປ ອາດຈະມີ. ປັດຈຸບັນນີ້ທາງນ້ອງໄດ້ເຮັດວຽກເຮັດງານທາງໃດຊະນ້ອງລະ? ຂາຍເລກຄືເກົ່າ. ຂາຍເລກ. ຂາຍເລກຄືເກົ່າ ເລກລາວນີ້ບໍ່? ໂດຍ ເລກລາວ ເລກໄທ. ລາຍໄດ້ດີຢູ່ບໍ່ ຂາຍເລກນີ້? 10 ເປີເຊັນ 10 ເປີເຊັນ. ຢ່າງຕ່ຳ ເອົາຢ່າງຕ່ຳມື້ໜຶ່ງນ້ອງໄດ້ຫຼາຍປານໃດເປີເຊັນນະ? 70 ພັນ 80 ພັນ. 70 80 ແມ່ນບໍ່? ແມ່ນ. ສູງສຸດນີ້ຊະ ມີບໍ່ ສູງສຸດຫຼາຍປານໃດ? ບາງເທື່ອກໍຂາຍມີແຕ່ 5-6 ແສນໜຶ່ງ ກໍມີແຕ່ 50 ພັນ 60 ພັນໜຶ່ງ. ໂອ້. ແມ່ນເລກຫຼາຍຈັ່ງນີ້ນະ. ແມ່ນເລກຫຼາຍ. ແມ່ນຢູ່ເນາະ. ໂອ້ ຖືວ່າໄດ້ບໍ່ຫຼາຍເນາະນ້ອງຫຼ້າເນາະ. ແມ່ນ. ບັດນີ້ເງິນໃຊ້ເງິນຈ່າຍໃນຄອບຄົວເດ້ຊະນ້ອງຫຼ້າ? ຫານີ້ແຫຼະ ທາງເອື້ອຍກໍຫານະ ໄປສົ່ງໃຫ້ພໍ່ໃຫ້ແມ່ນຳ. ສົມທົບໃສ່ກັນເນາະ. ແມ່ນ. ຊ່ອຍກັນເນາະ. ແຕ່ຄືທາງນ້ອງນີ້ນະ ໄດ້ເທື່ອລະ 50-60 ນີ້ ຄືຊິພໍໄດ້ແຕ່ບັດເຕີມເງິນເດ້ນ້ອງ. ແມ່ນ ກຸ້ມຕົວເອງ. ກໍແບບສະໄຕແບບບໍ່ແບມືຂໍພໍ່ຂໍແມ່ເນາະ. ແມ່ນ. ຫາລ້ຽງຕົວເອງນະ. ເປັນຈັ່ງໃດ ຄືນ້ອງນີ້ເນາະ ຄືເປີດໃຈມາກະດົນແລ້ວ ກະລວມໆແລ້ວກະຊິເປັນປີແລ້ວເນາະ ແມ່ນບໍ່? ແມ່ນ. ແລ້ວມາໃນປັດຈຸບັນນີ້ ຄືຕົວເອງນີ້ຄືມີຄວາມພ້ອມຢູ່ບໍ່ ຖ້າຈະແບບສ້າງຄອບຄົວອັນນີ້ນະ? ມີ. ຫຼືວ່າຍັງແບບຢາກເບິ່ງໄປອີກບໍ່ ຫຼືວ່າໃດນີ້? ບໍ່ ກະຖ້າຖືກ ມີຄົນມາຖືກໃຈເຮົາເນາະ ກະມີຢູ່. ຢາກສ້າງຢູ່ແມ່ນບໍ່? ໂດຍ. ໂອ້ ຍັງຫາຄົນທີ່ຖືກໃຈ. ໂດຍ. ເນາະ. ຄົນທີ່ເຮັດໃຫ້ເຮົາປະທັບໃຈ. ແມ່ນ. ໂອ້. ໃຜເດ້ບາດນີ້ເນາະ? ຈະເປັນໜຸ່ມທາງໃດແດ່ບາດນີ້ເນາະ? ຄືນ້ອງອາລິງບໍ່ໄດ້ຈຳກັດເນາະວ່າຄົນທາງໃດເນາະ? ໂດຍ. ເປັນຄົນໄທຄົນລາວ ຫຼືວ່າຄົນປະເທດອື່ນເນາະ? ໂດຍ. ສື່ສານກັນໄດ້ ນ້ອງອາລິງເພິ່ນເປີດຮັບຄຸຍໄດ້ທຸກຄົນເນາະ. ໂດຍ. ບັນຫາຄືນ້ອງເພິ່ນວ່າແຫຼະ ພ້ອມທີ່ຈະສະຫຼະໂສດ ແຕ່ວ່າເພິ່ນຕ້ອງຫາຄົນທີ່ຖືກໃຈເພິ່ນ. ໂດຍ. ແລ້ວກະເພິ່ນຖືກໃຈນ້ອງອາລິງເນາະ ປະມານນີ້ຫັ້ນນະ. ແມ່ນ. ໂດຍ ກໍຄືລອງຄຸຍກັນເບິ່ງເນາະ. ໂດຍ. ບໍ່ແນ່ເດ້ ເຜື່ອແບບຖືກໃຈກັນ ຫຼືວ່າໂອ້ລົມກັນເຂົ້າໃຈກັນ ກໍອາດຊິພ້ອມສ້າງກໍມີນ້ອງລະ. ແມ່ນ. ແຕ່ວ່າໃນການສ້າງຄອບຄົວນີ້ ຄືທາງນ້ອງນີ້ໄປສ້າງໄປສານຳເພິ່ນໄດ້ບໍ່? ໄປມາໄດ້ຢູ່. ແບບໄປຢູ່ພຸ້ນເລີຍບໍ່ໄດ້ບໍ່? ກະແບບໄປຢູ່ພຸ້ນ 3 ເດືອນ ມາຢູ່ພີ້ນຳນະ ໄປທ່ຽວໄປທ່ຽວມາກໍໄດ້ຢູ່. ບໍ່ແນ່ ອັນນີ້ຄືເພິ່ນໃຫ້ວ່າຄ່າວໆ ເບິ່ງໄດ້ທຸກຄົນເບິ່ງແດ່. ແມ່ນ. ເນາະ. ປັບໄປຢູ່ພຸ້ນ ຢູ່ດີກິນດີສະບາຍເນາະ ມີວຽກມີງານເຮັດ ທຸລະກິດຂອງຕົວເອງ. ຫ້ວຍ ຢ່າລືມຮອດບ້ານເກີດພຸ້ນເດ້ນີ້. ເນາະ. ກໍຄືຄວາມໝາຍໃຫ້ຊ່ວງຄ່າວໆວ່າໄປມາໄດ້ເນາະ. ແມ່ນ. ໂດຍ ກໍຄືທາງມີ FC ເອື້ອຍເພິ່ນກະຄ່ອນຂ້າງວ່າຫາແຟນຢາກໄປຢູ່ນຳແບບນີ້ຫັ້ນນະນ້ອງລະ. ໂດຍ. ເພິ່ນກໍຄືມີທຸລະກິດເປັນຂອງຕົວເອງຫັ້ນແຫຼະເນາະ. ໂດຍ. ແຕ່ວ່າທາງເອື້ອຍກໍຄັນວ່ານ້ອງນີ້ຢາກໂອ້ຢາກລົມນຳເພິ່ນເບິ່ງ ກໍຊິໄດ້ສົ່ງທາງຕິດຕໍ່ໃຫ້ເພິ່ນເນາະ. ໂດຍ. ສື່ສານກັນລອງເບິ່ງ. ກັນເບິ່ງ. ເພິ່ນກໍອາຍຸປະມານ 30 ບໍ່ 30 ປາຍໆນີ້ແຫຼະ. ແມ່ ເປະເລີຍນ້ອງອາລິງນະ. ອາຍຸນີ້ເປະເນາະ ແຕ່ວ່ານິໄສນີ້ຍັງບໍ່ຮູ້ຕອນນີ້. ແມ່ນ. ໃຫ້ນ້ອງໄປສື່ສານເອົາເອງເດີ. ໂດຍ. ລອງຕິດຕໍ່ກັນເບິ່ງ ເນາະ. ເຜື່ອວ່າບໍ່ແນ່ໃດ ອາດຊິໄດ້ໄປຢູ່ນຳເພິ່ນກໍມີ. ໂດຍ. ເຜື່ອຄຸຍກັນເຂົ້າໃຈເນາະ. ໂດຍ. ແຕ່ວ່າທາງນ້ອງອາລິງນີ້ເປັນລູກສາວຫຼ້າບໍ່? ແມ່ນ ລູກສາວ. ໂອ້ ຄັນ ເວລານ້ອງໄປນີ້ ໃຜຊິຢູ່ນຳແມ່? ມີເອື້ອຍ ເອື້ອຍທິດກັບຜູ້ນີ້ຜູ້ໜຶ່ງ. ຍັງບໍ່ທັນໄດ້ເອົາ ຍັງບໍ່ທັນໄດ້ແຕ່ງງານນັ້ນແຫຼະ. ໂດຍ ໂດຍ ກໍຍັງມີຜູ້ເບິ່ງຢູ່ເນາະ. ໂດຍ. ໂອ້ ກໍຖືວ່າໄປມາຫາສູ່ກັນໄດ້ເນາະ. ໂດຍ. ແບບວ່າໃນຊ່ວງແບບລະຫວ່າງ ສົມມຸດວ່າໄດ້ຄຸຍກັນເນາະ ໄດ້ຄຸຍກັນໄປສັກພັກໜຶ່ງ ແລ້ວເພິ່ນຢາກມາຢ້ຽມມາຢາມມາຫາຢູ່ເຮືອນນີ້ນະ ນ້ອງກະລິງໃຫ້ມາເນາະ. ໂດຍ. ໂອ້ ມາກໍຕ້ອງນັດກັນກ່ອນ ໃຫ້ແຊັດບອກກ່ອນວ່າມາເຊີໄພຣສ໌ ບໍ່ເຫັນເຮົາໄດ້ຊະ ເນາະ. ກໍຄືຄວາມໝາຍກໍມາໄດ້ເນາະ. ໂດຍ. ໂອ້ ບາງທີເພິ່ນຢາກມາເບິ່ງຕົວຈິງ ວ່າຕົວຈິງເປັນແນວໃດເນາະ ຄືກັບໃນຮູບໃນຄລິບບໍ່ ປະມານນີ້ນະ. ແມ່ນໆ. ແຕ່ວ່ານ້ອງອາລິງນີ້ບໍ່ໜ້າເປັນໂສດມາຮອດເທົ່າທຸກມື້ນີ້ເນາະ. ກໍມີຢູ່ ບາງຊ່ວງມັນກໍມີ ບາງຊ່ວງມັນກໍບໍ່ມີ. ກໍຄືນ້ອງ ຄືວ່າຜູ້ຈົບຜູ້ງາມ ຜູ້ຈົບຜູ້ງາມເນາະ ເປັນຄົນທີ່ແບບ ຜິວພັນໜຶ່ງກໍຂາວຫັ້ນນະ. ໂດຍ. ນ້ອງ ຕົກລົງນ້ອງເປັນແບບເລືອກບໍ່ ຫຼືວ່າແນວໃດນ້ອງ? ບໍ່ ຄືວ່າ ຄືເຮົາເວົ້າແຫຼະ ບາງຊ່ວງມັນກໍມີ ບາງຊ່ວງມັນກໍບໍ່ມີ. ຄືດຽວນີ້ແຫຼະ ລາຍມັນກໍລົບລາຍເກົ່າ ເປັນເບີໄທ. ແຕ່ວ່າຜູ້ບ່າວແຖວບ້ານນີ້ເດ ເອົານ້ອງຫຼ້າ? ຍັງບໍ່ມີ. ຍັງບໍ່ມີໃຜເຂົ້າມາຈີບບໍ່ເດີ? ກໍມີຢູ່ ຫາກຍັງບໍ່ຖືກໃຈ. ສະໄຕແບບເນາະ ມີເນາະ ມີຢູ່ ມີຢູ່ ຄົນເຂົ້າມາແບບເຮົາກໍຍັງ ເຮົາກໍຍັງເບິ່ງຢູ່. ເຂົາມັກເຮົາ ແຕ່ເຮົາຍັງບໍ່ຖືກໃຈເຂົາ ເຮົາຍັງບໍ່ມັກເຂົາ ປານນີ້ນະ. ເຂົາກໍມາເບິ່ງຢູ່ ເຮົາກໍ ເອົ້າ ເຂົາຍັງບໍ່ມັກ. ໂອ້ ຄັນຊິໃຫ້ແບບວ່າ ເຂົາມັກເຮົາຝ່າຍດຽວ ແຕ່ເຮົາບໍ່ມັກເຂົານີ້ກໍ ມັນກໍໄປບໍ່ໄດ້ອີກ ຕົວນີ້ກໍເນາະ. ແມ່ນ. ເອີ້ນວ່າ ໂດຍ ໂດຍ ຕ່າງຄົນຕ້ອງມັກກັນວ່າຊັ້ນຊະເນາະ. ໂດຍ. ອ່ະ ຫາຄົນຖືກໃຈທຸກຄົນເນາະ. ໂດຍ. ແລ້ວເຮັດແນວໃດຈັ່ງຊິຖືກໃຈນ້ອງກະລິງ? ເອົາ ຊິຊະໄປ ເນາະ. ມັນກໍຂຶ້ນຢູ່ກັບເຮົາລົມກັນ. ໂອ້ ຍັງບອກບໍ່ໄດ້ບໍ່? ອອກສື່ຊິບໍ່ໄດ້ບໍ່? ເອົາມາລົມເບິ່ງ ບາງເທື່ອຕ່າງຄົນຕ່າງຖືກໃຈກັນເດ້. ເນາະ. ງານນີ້ຊັ້ນ ໂດຍ FC ເພິ່ນຕ້ອງສື່ສານເອົາເອງແລ້ວແຫຼະ. ໂດຍ. ຄືນ້ອງວ່າມີຫຍັງກໍມາຄຸຍກັນລອງເບິ່ງເນາະ. ໂດຍ. ນ້ອງອາລິງມັນຊິບອກເປັນການສ່ວນໂຕວ່າເຮັດແນວໃດຈັ່ງຊິຖືກໃຈນ້ອງເພິ່ນ ຈັ່ງຊິໄດ້ໃຈນ້ອງເພິ່ນເນາະ. ໂດຍ. ກໍຕາມນັ້ນແຫຼະທຸກຄົນເນາະ ຕາມທີ່ນ້ອງເພິ່ນວ່າຫັ້ນແຫຼະ. ໂດຍ. ຖືວ່າເພິ່ນຜູ້ຈົບຜູ້ງາມ ເຄີຍໂອ້ເຄີຍລົມຢູ່ ແຕ່ກໍພໍໄດ້ຄຸຍແບບ ສັກພັກມີຄວາມຮູ້ສຶກແລ້ວເພິ່ນມີບັນຫາມາອີກແລ້ວເນາະ. ໂດຍ. ຄືຢ່າງລ່າສຸດນີ້ເພິ່ນລາຍຫຼິ້ນບໍ່ໄດ້ນີ້ ຕ້ອງປ່ຽນລາຍໃໝ່ນີ້. ໂດຍ ໂດຍ ໂດຍ. ຄັນວ່າທາງໜຸ່ມໆ ຄົນທີ່ວ່າເຄີຍໂອ້ເຄີຍລົມ ຄັນວ່າເພິ່ນບໍ່ເບິ່ງຄລິບນີ້ ກໍຖືວ່າເພິ່ນບໍ່ຮູ້ໄດ໋ນ້ອງຫຼ້າເນາະ. ແມ່ນ. ອາດຈະແບບວ່າ ນ້ອງອາລິງໄປໃສ ຄືຕິດຕໍ່ຫຍັງບໍ່ໄດ້ແບບນີ້. ໂດຍ. ອາດຈະມີເນາະ. ໂດຍ ໂດຍ. ແຕ່ວ່າເລື່ອງຮູບຮ່າງໜ້າຕາເພິ່ນກໍບໍ່ໄດ້ຈຳກັດບໍ່? ກໍບໍ່ ປົກກະຕິກໍບໍ່ໄດ້ຈຳກັດຫຍັງ. ໂດຍ ໂດຍ ໂດຍ. ໜ້າຕາພໍເຂົ້າວັດເຂົ້າວາໄດ້ກໍຖືວ່າຜ່ານເນາະ. ໂດຍ. ຄົນຂາວຄົນດຳກໍໄດ້ບໍ່? ຄືນ້ອງເປັນຄົນຂາວ ນ້ອງນີ້ແບບໃດຊະ? ກໍເຄີຍລົມຢູ່ ແບບນີ້ກໍລົມກັນຢູ່. ໂອ້. ແຕ່ບໍ່ມີຄົນເຂົ້າມາລົມ. ໂດຍ ໂດຍ. ແຕ່ລະຄົນທີ່ວ່າເຂົ້າມາໂອ້ມາລົມນຳນ້ອງເນາະ ແບບແລກໆກໍທັກທາຍກັນນ້ອງລະ. ແມ່ນ. ແລກໆ ພໍຄຸຍໄປໄດ້ນະ ຄືທາງນ້ອງນີ້ ພໍຊິມີໃຈໃຫ້ເພິ່ນຢູ່ບໍ່ແບບ? ກໍມີຢູ່ ເຮົາກໍລົມກັນເນາະ ເຮົາລົມກັນຄືມື້ກໍມີຢູ່. ມີຄວາມຮູ້ສຶກຂຶ້ນມາແມ່ນບໍ່? ແມ່ນ. ໂດຍ ໂດຍ. ອັນນີ້ກໍ ຢາກຖາມແບບຕັ້ງແຕ່ເປີດໃຈມາ ມີແບບຄົນແບບສະເໜີໃຫ້ເຮົານະ ຄືນ້ອງນີ້ຊິເອົາເທົ່າໃດ ຄ່າດອງຄ່າສິນສອດ ອ້າຍພ້ອມແຕ່ງ ອ້າຍພ້ອມທຸ່ມເທຈັ່ງຊີ້ນະ ມີບໍ່? ມີແຕ່ຄົນຖາມ. ມີແຕ່ຄົນຖາມ. ແມ່ນ. ແຕ່ຍັງບໍ່ມີຄົນມາເອົາ ມີຄົນມາເຮັດບໍ່? ຫຼືວ່າທາງນ້ອງບໍ່ຕົກລົງຫຼືເປົ່າ? ບໍ່ ເຂົາກໍຖາມຊື່ໆວ່າ ຄ່າດອງບ້ານເຈົ້າແພງບໍ່ ແນວນີ້ນະ. ເຂົາຖາມແຕ່ແບບນີ້. ໂດຍ. ຖາມຊື່ໆ. ແມ່ນ. ຖາມຄວາມຢາກຮູ້ ພໍຮູ້ໄປແລ້ວໜາວໄປຈັກເນາະ ຢ້ານຕື່ນຄ່າດອງ. ນ້ອງເຄີຍບອກຢູ່ບໍ່ຊະ? ເຂົາກໍບອກ ເຫັນເຂົາເອົາ ແລ້ວບອກຄ່າວໆ. ໂອ້ ບອກຄ່າວໆໃຫ້. ອໍ ແນວນີ້. ສະແດງວ່າຄົນບໍ່ຈິງໃຈເນາະ. ແມ່ນ. ຖາມຊື່ໆ ຖາມຄວາມຢາກຮູ້. ແບບສະເໜີໃຫ້ເລີຍຍັງບໍ່ທັນມີບໍ່? ໂອ້. ສົມມຸດວ່າທາງ FC ເພິ່ນນີ້ເນາະ ເຫັນຄລິບນີ້ນ້ອງລະ ເຂົ້າມາໂອ້ມາລົມປຸບນີ້ນະ ຍື່ນຂໍ້ສະເໜີມາໃຫ້ ຄົບຫາກັບອ້າຍໄດ້ບໍ່? ອ້າຍຊິດູແລ ແຕ່ວ່າຢາກໄດ້ໄປຢູ່ນຳແບບນີ້ຫັ້ນນະ ທາງນ້ອງຊິໂອເຄບໍ່? ມັນກໍຢາກໃຫ້ມາລົມກັນກ່ອນຫັ້ນນະ. ເຮົາກໍເຄີຍມີຄົນເວົ້າແນວນີ້ ເຄີຍມີ ເຄີຍມີ ບາດກໍເຂົາກໍງຽບເລີຍ. ໂອ້ ເຄີຍມີຢູ່ຊ່ວງໜຶ່ງ. ໂດຍ ໂດຍ ແຕ່ເພິ່ນກໍງຽບໄປເນາະ. ແມ່ນ. ໂອ້ ເຮົາແບບສະໄຕແບບນ້ອງນີ້ເຈີມາແລ້ວເນາະ. ແມ່ນ. ແບບຄົນທີ່ເຂົ້າມາເປັນຮູບແບບໃດເນາະ. ແມ່ນ. ນ້ອງອາລິງເລີຍ ຄັ້ງນີ້ຖ້າມີນີ້ກໍຢາກໃຊ້ເວລາແດ່ຈັກໜ່ອຍ. ແມ່ນ. ກ່ອນຈະຕັດສິນໃຈເນາະ. ໂດຍ. ທີ່ຜ່ານມາກໍຄືເປັນບົດຮຽນໃຫ້ນ້ອງເພິ່ນ ເພິ່ນວ່າ. ໂດຍ. ຊ່ວງນີ້ກໍຢາກລະແວງແດ່ຈັກໜ່ອຍແລ້ວເບິ່ງ. ໂດຍ ໂດຍ ຈັ່ງໃດກໍມີແຕ່ວ່າໃຫ້ທາງນ້ອງນີ້ພົບພໍ້ເນື້ອຄູ່ເນາະ ນ້ອງຫຼ້າເນາະ. ໂດຍ. ຄົນໃດທີ່ວ່າຢາກໂອ້ຢາກລົມມານຳກໍມີລາຍໃຫ້ເພິ່ນແມ່ນບໍ່? ໂດຍ. ມີແຕ່ລາຍຢ່າງດຽວບໍ່? ມີລາຍ ມີແອັບ ມີເຟສຢູ່. ແຈກໄດ້ເບິດທັງສາມບໍ່? ໂດຍ. ໂອ້. ສ່ວນມາກນີ້ຜູ້ບ່າວຈະມາທາງໃດສ່ວນຫຼາຍ? ເຟສ ລາຍນີ້ ລາຍບໍ່? ໂອ້ ທາງເຟສນີ້ຈະບໍ່ຄ່ອຍມີແມ່ນບໍ່? ແມ່ນ. ໂດຍ ເປັນໜຸ່ມທາງໃດຊະນ້ອງຫຼ້າ ຫຼາຍທີ່ສຸດ? ຝັ່ງໄທ. ມັກບໍ່ຜູ້ບ່າວໄທ? ກໍມັກຢູ່. ຢ່າງເຊັ່ນບ່າວລາວເຮົາໄປຢູ່ວຽກຢູ່ອາເມລິກາເດ້ຊັ້ນນະ. ຍັງບໍ່ເຄີຍແບບນັ້ນຈັກເທື່ອ ຍັງບໍ່ເຄີຍລົມ. ບໍ່ເຄີຍລົມບໍ່? ແບບບໍ່ເຄີຍມີແມ່ນບໍ່? ແມ່ນ. ໂອ້ ສ່ວນມາກແຕ່ເຈີແຕ່ຄົນໄທໂດຍຕົງເລີຍແມ່ນບໍ່? ແມ່ນ. ໂອ້. ໂດຍ ໂດຍ ບໍ່ແນ່ ບາງທີອາດຈະພໍ້ເນາະ. ໂດຍ. ນີ້ແຫຼະ ບາງທີເນື້ອຄູ່ຢູ່ທາງໄກວະ. ໂດຍ ໂດຍ ໂດຍ. ຕ້ອງໃຊ້ເວລານານຈັກໜ່ອຍເພື່ອຈະເຈີຫັ້ນແຫຼະ. ແມ່ນ. ເຄີຍເຈີ ເຄີຍລົມແຕ່ໜຸ່ມໄທເນາະ. ໂດຍ. ຈັ່ງໃດກໍໂອເຄເນາະ ມື້ນີ້ເນາະ. ຕາມນັ້ນແຫຼະເນາະ ມາເປັນສື່ໃຫ້ນ້ອງເພິ່ນມື້ນີ້ກໍໄດ້ ເປັນສື່ສານໃຫ້ນ້ອງເພິ່ນກໍອອກມາແຈ້ງຂ່າວເນາະ. ໂດຍ. ເດີນທາງຕິດຕໍ່ແດ່ ແລ້ວກໍພ້ອມເປີດໃຈຮັບຄົນໃໝ່ແດ່ຫັ້ນແຫຼະ. ແມ່ນ. ຜູ້ໃດທີ່ເຂົ້າມາກໍໂອ້ລົມກັບນ້ອງລອງເບິ່ງ. ໂດຍ. ສື່ສານກັນໄປເນາະ ຄວາມເຂົ້າໃຈເຮົາກໍຢູ່ໃນລະຫວ່າງຄົນສອງຄົນຫັ້ນແຫຼະ. ໂດຍ. ໂດຍ ກໍຄືຊິບໍ່ມີຫຍັງຫຼາຍແລ້ວມື້ນີ້ເນາະ. ໂດຍ. ມີແຕ່ເອົາເຟສເອົາລາຍນ້ອງເພິ່ນກໍໄປສື່ສານຕໍ່ໃຫ້ນ້ອງເພິ່ນຫັ້ນແຫຼະ. ໂດຍ. ຈັ່ງໃດກໍຈະໄດ້ຂໍໂຕກັບບ້ານນ້ອງແດງຫຼ້າບັດນີ້ເນາະ. ໂດຍ ໂດຍ ສະບາຍດີ. ສະບາຍດີເດີ. ໂດຍ ສະບາຍດີ.